Nyob zoo na tsoom niam tsoom txiv sawv daws yom. ສະບາຍດີເດີເນາະ. ມື້ນີ້ຈະມາບອກອັນກ່ຽວກັບຢາເດີເນາະ, ຢາບຳລຸງຮ່າງກາຍເນາະ ສຳລັບເພດຊາຍເດີ. ບຳລຸງຮ່າງກາຍສຳລັບເພດຊາຍເນາະ, ເພດຊາຍເຮົານີ້ ຄືດຽວນີ້ນີ້ ຂ້າພະເຈົ້າຈະມາແນະນຳກ່ຽວກັບໂຕນີ້ນີ້ເດີ. ເຄືອນີ້ເຮົາເອີ້ນວ່າເຄືອຜັກຫະເນາະ, ຜັກຫະເດີ. ເປັນມົງຫົວເຕຍ ມາເອຍນະນະຢະ, ເປັນມົງຫົວເຕຍມາເອຍນະ ຜັກຫະ. Lub sij hawm uas lub txiv tseem zoo li no no ces peb nyiam nyiam de coj los ua noj na yom. Peb de coj los ua noj, peb de cov ntsis no thiab, peb de cov ntsis no thiab, de lub txiv no thiab coj los ua noj yom. Coj los ua noj, coj los ua noj, coj los nyam ບໍ ຫຼືວ່າມາຕົ້ມແກງ ກ່ຽວກັບປະເພດຊີ້ນບໍເນາະ, ເປັນຊີ້ນໄກ່ບໍ ຫຼືວ່າເອົາມາຕົ້ມມາຍຳເນາະ, ມາຊຸບເອົາເນາະ, ຊຸບກິນເນາະ. ແຕ່ວ່າມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບໂຕນີ້ນີ້ເດີ. ໂຕນີ້ນີ້ເນາະ, ເມັດໃນນີ້ແຫຼະ, ເມັດສີແດງໆນີ້ແຫຼະເນາະ. ຕອນທີ່ສຸກແລ້ວມັນຈະເປັນສີເຫຼືອງເນາະ, ຕອນທີ່ສຸກແລ້ວຈະເປັນສີເຫຼືອງ. ແລ້ວເມັດຫຼືວ່າແກ່ນມັນຢູ່ໃນນີ້ນະເນາະ, ເມັດຫຼືວ່າແກ່ນຢູ່ໃນນີ້ ເຮົາຕ້ອງການແກ່ນເນາະ, ແກ່ນຫຼືວ່າເມັດໃນນີ້, ແກ່ນຂອງມັນນີ້, ເອົາແກ່ນຂອງມັນນີ້ມາເປັນຢາເດີເນາະ, ມາເປັນຢາເດີພີ່ນ້ອງ. ອັນແກ່ນຢູ່ໃນນີ້ເຮົາມາຕົ້ມເນາະ, ບໍ່ແມ່ນເດີ, ເຮົາມາຕາກແຫ້ງໆ, ມາຕາກແຫ້ງໆ, ເອົາແກ່ນໃນນີ້ມາຕາກແຫ້ງໆແລ້ວ, ຫຼັງຈາກທີ່ຕາກແຫ້ງແລ້ວ ເອົາມາຕຳເນາະ, ຕຳໃຫ້ມັນໝຸ່ນ, ຕຳໝຸ່ນໆແລ້ວ ເອົາໄປຕົ້ມເນາະ, ໄປຕົ້ມ. ຫຼັງຈາກທີ່ຕົ້ມແລ້ວ ເຮົາມາກັ່ນຕອງເນາະ, ກັ່ນຕອງເອົາແຕ່ນ້ຳຫັ້ນ, ກັ່ນຕອງເອົາແຕ່ນ້ຳມາກິນເນາະ. ການກິນນີ້ກິນເຊົ້າແລງເນາະ, ກິນເຊົ້າແລງ ຫຼືວ່າເຮົາຈະມາກິນແຕ່ຕອນແລງກໍໄດ້, ກ່ອນນອນນະເນາະ, ເຮົາກິນກ່ອນນອນກໍໄດ້ເດີ. ເຮົາກິນກ່ອນນອນກໍໄດ້. ເອົາແຕ່ເມັດນີ້ແຫຼະ, ເອົາແຕ່ເມັດສີແດງໆນີ້ແຫຼະ, ເມັດສີແດງນີ້ໄປຕາກແຫ້ງ ແລ້ວກະເອົາມາຕຳໃຫ້ມັນໝຸ່ນເນາະ, ຕຳໝຸ່ນແລ້ວ ຫຼັງຈາກນັ້ນເອົາໄປຕົ້ມ, ຕົ້ມແລ້ວກະກັ່ນເອົາ, ໄປກັ່ນຕອງເອົາເນາະ, ເອົາແຕ່ນ້ຳມັນເນາະ, ແຕ່ນ້ຳມາກິນເນາະ. ຈະຕົ້ມຫຼາຍໄປແຊ່ນ້ຳ ໄປແຊ່ໄວ້ນຳຕູ້ເຢັນກໍໄດ້ເນາະ, ແຊ່ຕູ້ເຢັນແລ້ວກະເອົາມາກິນກໍໄດ້ເດີ. ອັນນີ້ຈະເປັນຢາພື້ນເມືອງເນາະ, ພື້ນເມືອງບ້ານເຮົາເນາະ. ສ່ວນຫຼາຍແລ້ວຢາພື້ນເມືອງບ້ານເຮົານີ້ອາດຈະມີຫຼາຍຢູ່ອ້ອມແອ້ມຂ້າງເຮົາເນາະ, ຢູ່ບ້ານຢູ່ເຮືອນຢູ່ເມືອງເຮົານີ້ແຫຼະ ມັນມີຫຼາຍເນາະ, ແຕ່ວ່າສັບພະຄຸນຂອງມັນນີ້ເຮົາບໍ່ຮູ້ເນາະ, ເຮົາບໍ່ຮູ້ນຳໃຊ້ວ່າຈະໃຊ້ແນວໃດເນາະ, ມັນດີແນວໃດເນາະ. ສະນັ້ນມື້ນີ້ຂ້າພະເຈົ້າດີໃຈທີ່ໄດ້ແນະນຳໂຕນີ້ໃຫ້ພໍ່ແມ່ພີ່ນ້ອງທາງສັງຄົມເຮົາຮັບຮູ້. ເມື່ອທີ່ຮັບຮູ້ແລ້ວ ສຳລັບເພດຊາຍເດີ, ເມື່ອທີ່ຮັບຮູ້ແລ້ວກະນຳໄປນຳໃຊ້ເນາະ, ໄປນຳໃຊ້. ຜູ້ໃດຢາກບຳລຸງຮ່າງກາຍເນາະ, ບຳລຸງຮ່າງກາຍເພດຊາຍ ເອົາໄປນຳໃຊ້ໄດ້ເດີເນາະ, ມັນດີອີ່ຫຼີ ດີຫຼາຍເນາະ. ຫຼືວ່າເຮົາຢາກກິນເນາະ, ຢາກກິນ ເຮົາຢາກກິນເອົາໄປຊຸບເນາະ, ເອົາຕອນທີ່ມັນຍັງບໍ່ສຸກເທື່ອເນາະ, ເປັນສີຂຽວແບບນີ້ ແລ້ວເດັດເອົາຍອດມັນນີ້ນະ, ເດັດເອົາຍອດອ່ອນມັນໄປຊຸບເອົາເນາະ, ຊຸບ ຫຼັງຈາກຊຸບແລ້ວກະກິນກະແຊບ, ແຊບຄືກັນເນາະ. ຕອນຂ້າພະເຈົ້າເປັນນັກຮຽນ ຂ້າພະເຈົ້າຈະກິນ, ຊຸມື້ນີ້ກໍຍັງກິນຢູ່ເນາະ, ເພາະວ່າມັກກິນອັນທີ່ວ່າຂົມເນາະ. ແຕ່ວ່າຢູ່ໃນນີ້ເດີເນາະ, ອັນແກ່ນນີ້ເດີ ຢ່າລືມເດີ ໄປຕາກໃຫ້ມັນແຫ້ງ ແລ້ວກະເອົາມາຕຳໝຸ່ນໆ ແລ້ວກະມາຕົ້ມນ້ຳເດີ, ຕົ້ມນ້ຳກິນເນາະ, ມັນຈະດີ. ດີສຳລັບເພດຊາຍເຮົານີ້. ມັນຢູ່ມໍ່ໆອ້ອມແອ້ມເຮົານີ້ແຫຼະເນາະ. Yog li ntawd peb cov Hmoob na yom, peb cov Hmoob leej twg ho xav tias yuav los lom loos kho yus lub cev na yom, lom loos kho yus lub cev no ces peb los mus muab lub txiv no na, cov txiv no peb txiv mab iab no na yom, txiv mab iab yom, ຢູ່ລຸນນ້ອງເລຍເນາະນະ ຢູ່ລຸນນ້ອງເລຍເນາະ ເປັນມາລຸນນ້ອງເລຍເນາະ ເຈົ້າໝູເຢຍເກົາຄົວເຈ ເປັນເຈົ້າລະຕົວກະມໍມໍເຈ ເປັນເຈົ້າໝູເຊົານະຢາ ຖ້າເປັນເຊົາເຕົາຫຼາຍ ເປັນເຈົ້າໝູເຊົາປະມານລີ 9 ນາທີ ຢາ 4 ນາທີ ເຕັ້ນໄດ້ເຈ ກໍເຊົາເຕົາເຈ ກໍເຈົ້າລະຫຼີເຈົ້າ ນ້ອງສີນະຕາເຈ ກໍຢູ່ເຈົ້າເດ ກໍເຈົ້າໝູເຮົານະຢາ ຢາປາເຕົາກໍຖືກເຄັ່ງກໍເຮົາໄທຊັນຊໍ ຈົງດູ ລະຢາເຮົາຖືກຈົງດູ ຊື້ລະຍິງເຕົາຢາ ຄົນໄດ້ຢາປືຊື້ລະຍິງເຕົາ ຂະໜາດຢາປາເຕົາໃນລຸເຈ ຊິໃນຢາກະມໍຊໍນະຢາ ເຕເຍົານະ ໜຶ່ງມົວນອນເຕົາເກີດ ແຕ່ຊິມາເປັນຊິເປົາສີ ນູນະ ກູຍົງເຊຍ ກູເຈົ້າລະສີ ເຂດຈະເປັນຊະດານະຢາ ຢາເຕຍເທົ່ານີ້ ປອລະນີ້ເຮົາກົດໄລກົດແຊ ກົດລູກກະດິ່ງຈຸກູເທຍ ກູທີ່ມົວກຳລັງໃຈ ຢາລະໝູເຄຍ ຢາເຊຍຕອນນີ້ນະ ປູເຈົ້ານີ້ຊະດານະຢາ ລອງດີນອນະຢາ ໃຫຍ່ຊົງເກົ້າເທຍ ໂອ້ ໃຫ້ຕາຍເດີ.